ກັບຢູ່ເຮືອນອັນໃດດີ ຖາມຢູ່. ແມ່ຍ່າຖາມຕົວໃດດີສະບາຍ. ຢູ່ພຸ້ນໄດ້ດີເນາະ. ບໍ່ໄດ້ເຮັດຫຍັງ. ຢູ່ພຸ້ນບໍ່ໄດ້ເຮັດວຽກຕິ. ໄປອີກບໍ່? ວ້າຍ ຄັນວ່າດີແລ້ວໄປອີກໄດ້ເນາະ. ອັນນີ້ ໄປບໍ່? ຈະວ່າໃດໆ ຢູ່ເຮືອນກັບຢູ່ເຮືອນຢູ່ພຸ້ນກັບອັນນີ້ອັນໃດດີວະ? ວ່າຢູ່ພຸ້ນດີກໍໄປພຸ້ນແລ້ວເນາະ. ມັນຈະບໍ່ໄດ້ເຮັດກິນແມ່ນລະວະ. ແມ່ນແລ້ວ. ໄປໃສອີກບັດນີ້? ໄປອາບນ້ຳວະ. ລາວເຜັດ. ລາວເຜັດ. ໄປອາບນ້ຳແລ້ວລາວກິນເຜັດ. ສອງສາມພັນແລ້ວ. ກໍຄົງທີ່ໄປກ່ອນ ເຂົາກໍໄປແຕ່ເຊົ້າ. ແມ່ຍ່າໃຈດີເດ້ ດີລະ ຄືນເນາະ ໄປບອກໄປສອນລູກໃພ້. ຄົນພື້ນຄົນເຮືອນນີ້ແຫຼະ ເຂົາກໍໄດ້ ໄພຫຍ້າໄພໂຍງໄປນີ້ແຫຼະເນາະ. ເອົ້າ ຊິໄພຫຍ້າວ່າ ໄພລະ 6000 ໜຶ່ງນະ. ຂອງ 6000 ຊິໄພໃຫ້ມັນຮອດ 100 ກ່ອນວ່າ ຊິຂາຍວ່າ. ໄພລະ 6000 ກໍຊື້ຢູ່ເດ້. ເອົາ ກໍ 600,000. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ. ຂຶ້ນໄພລະ 6000 ແລ້ວບໍ່ ໄພຫຍ້າຊຸມື້ນີ້? ອໍ ໄພມັນຮອດ 100 ແລ້ວແຫຼະ ບໍ່ຫຼາຍດອກ. ໃນເຮົາກໍໄດ້ 30 ໃນຫັ້ນກໍ 6 ແຊບບໍ່? ເອົາ ກິນ ກິນ ກິນ. ກິນເຂົ້ານຳລູກໃພ້ນະກວ່າ. ກິນ ເຂົາບໍ່ໄດ້ກິນຕຳຫຸ່ງ. ເຮົາບໍ່ກິນຕຳບັກຫຸ່ງ. ຜັກກັບເລີຍ. ນັ້ນນະ ນັ້ນນະ ເທີະ ນັ້ນນະ ໃຫ້ໄດ້. ນອນນະ. ລາວເວົ້າຫັ້ນໄດ໋. ກິນເຂົ້າແຊບຢູ່ບໍ່ຫັ້ນ? ແຊບຢູ່ບໍ່? ວານນີ້ເຂົາຕົ້ມໄກ່ວານ ຕົ້ມໄກ່ຂົ້ວ ແລ້ວກໍເອົາໃສ່ອັນນັ້ນໄວ້ໃຫ້. ໄດ້ຍິນເພິ່ນເວົ້າຢູ່ ກິນຕົ້ມໄກ່ເພິ່ນວ່າ. ກິນວານ. ແຊບບໍ່ສາວໃບ? ກິນເພິ່ນວ່າ. ຕົ້ມໄກ່. ເຈົ້າບໍ່ກິນຕຳບັກຫຸ່ງບໍ່ແມ່? ບໍ່ໄດ້ກິນ. ເອີ້ນບ່າວບອດກິນນຳແດ່. ເອີ້ນຊື່ພ້ອມໄດ້ ມາບ່າວບອດຊັ້ນນະ. ມາ ອ້າຍບອດ. ເອົາ ກິນ ກິນຊັ້ນນະ. ກິນເປັນໝູ່ ກິນອະໄລ. ບ່າວບອດອົດບໍ່ໄດ້ ບໍ່ເອີ້ນກໍຈະເຂົ້າຢູ່ແລ້ວ. ກິນອະໄລ. ວ່າຊິຫິມເປັນໝູ່ ເພາະອັນສາວໃບກິນແຊບ. ບໍ່ໄດ້ມາເຫິງແລ້ວ ຈັກໄປທາງໃດເນາະ. ອໍ ໂດຍໆ ໄມ້ຕົກ. ໄປທາງໃດເນາະ ຄືບໍ່ເຫັນຫວາ? ໄມ້ຕົກ. ໄປຢູ່ໃສຫວາ? ບໍ່ໄດ້ເຂົ້າມາເນາະ ກໍໄດ້. ບໍ່ໄດ້ເຫັນມື້ນັ້ນແຫຼະ. ບໍ່ແຊບເນາະ. ມື້ສຸກແຫຼະ. ເຈົ້າເຫັນເຮົາບໍ່? ເອົ້າ ກໍບໍ່. ໂດຍໆ ໂດຍ. ບໍ່ແຊບເນາະ. ຮະ? ບໍ່ແຊບເນາະ. ແຊບຢູ່ ມັນຫາກເຜັດແຮງ. ເຜັດບໍ່ເຜັດ? ເຜັດ. ເຈົ້າເບິ່ງອັນໃນໝາກເຜັດເດີພຸ້ນນະ ເຕັມຢູ່. ຂ້ອຍຍັງກິນບໍ່ໄດ້ເລີຍ ເຜັດແຮງເບິ່ງນີ້. ປາຕະຄີບໝາກເຜັດພ້ອມ. ຜັກບົ້ງກໍມີບໍ່ໄປເອົາ? ເກັ່ງເນາະ. ນອນຢູ່ຊື່ໆ. ຢູ່ພຸ້ນເຈົ້າກໍກິນເຜັດບໍ່ຢູ່ໃນ? ເອົາອອກມາກິນເຜັດເກັ່ງເດ້ຊະ. ເພາະວ່າໄຂ່ບວມມັນຫາກະໂຍກແນ່. ບວມນ້ຳບວມໃນ. ບວມ ເຮົາບໍ່ໄດ້ໄປໄດ້ມາເດ້. ເຈົ້າຊິຍ່າງອອກຫຼືຊິອັນນັ້ນໄປນາ? ໂອ້ ໄພຫຍ້າ ໄພຫຍ້າຊະ. ມາແລ້ວແຫຼະ ເຂົາກໍເອົາລົງເອງ. ເອົາລົງເນາະ. ໄປຊ່ອຍກັນແຫຼະ. ບັກເທີນະກໍໄປອັນນຳພໍ່ ໄປນຳພໍ່ແຫຼະ. ແມ່ວ່າພໍ່ຂ້ອຍຕົວນັ້ນແຫຼະ ໂຕເອົາລົງ ຕົວໜຶ່ງນັ້ນ ພໍໄດ້ກິນເງິນນັ້ນ ພໍໄດ້ໃຊ້ ບອກມັນນະ. ບໍ່ແມ່ນວ່າຢາກໄດ້ອັນນີ້ນະ ຊີມນຳສາວໃບ ກິນເປັນໝູ່ສາວໃບ. ແຊບບໍ່? ຄັກຢູ່ເນາະສາວໃບ. ເອົາລົງ ເຂົາວ່າພໍໄດ້ເງິນໃຊ້ ເຂົາວ່າຕໍ່ມືຕໍ່ຕີນຫັ້ນແຫຼະ ມີແນວເຮັດແນວຫາແຫຼະ ຊິໄປຖ້າໄປຄອງເດ້ຕົວເອງວ່າ. ເຜັດ. ບໍ່ແມ່ນຊິຖ້າ ໂອ້ຍ ມື້ນີ້ຖ້າກິນນຳ FC ໄດ້ບໍ່ນີ້ ບໍ່ໄດ້ໄດ້ຫວາ. ອັນນີ້ແຫຼະ. ບອກໃຜ? ຂ້ອຍບອກເທີະຂ້ອຍແຫຼະ. ໂອ້ ແມ່ນແລ້ວ. ຖ້າວ່າຖ້າ ຊິຖ້າຈອງຊ່ອງ ຖ້າກິນນຳ FC ຢ່າໄດ້ເທີະເອີຍວ່າ. ແມ່ນຄວາມເຈົ້າແລ້ວ. ມືຕີນເພິ່ນຫາໃຫ້ແລ້ວໄດ໋ ອີຫຍັງກໍໃຫ້ໝົດແລ້ວໄດ໋ ຂ້ອຍວ່າ. ແມ່ນ. ເຮັດຫາເອງນະ ບາດນີ້ຂ້ອຍບອກມັນ. ນ້ຳມົກນ້ຳມັນອີຫຍັງກໍໃຫ້ຄາໄດ໋ ຂ້ອຍວ່າ. ເຫັນບໍ່? ຂ້ອຍວ່າ ຂ້ອຍບອກມັນແລ້ວໄດ໋ ບໍ່ໃຫ້ຄາເພິ່ນ ບໍ່ແມ່ນຊິຖ້າເພິ່ນມາໃຫ້ເຮົາກິນ ບໍ່ແມ່ນ. ໂດຍ. ໄດ້ແລ້ວຫາເຮັດ ຂ້ອຍວ່າ ມີມືມີຕີນແລ້ວ ແຕ່ກີ້ຍັງວ່າບໍ່ມີ. ຄືບ້ານຄືເມືອງໝູ່ແລ້ວນະເນາະ. ຄືແລ້ວ. ຈັກກໍມີແຫຼະ ລົດໄຖກໍມີ ລົດໄຖກໍມີ ຈັກຕັດຫຍ້າກໍມີ ເຮືອນຊານບ້ານຊ່ອງກໍມີ ຢູ່ມີນອນ ແລ້ວກໍມີແຕ່ເຮັດແຕ່ຫາ ກໍໃຫ້ນອນໃຫ້ຢູ່ຊ່ອງຊ່ຳ ໄດ້ມີບ່ອນຢູ່ບ່ອນໄປໂຕເອງບາດນີ້. ແມ່ນ. ບອກແນວນັ້ນເດ້ ຂ້ອຍບອກ. ໂດຍ. ນານີ້ກໍໃຫ້ເຮັດນຳກັນ ນາແຄມບ້ານທີ່ເຮືອນສາວແຫຼນະ. ແບ່ງກັນ ແບ່ງໃຫ້ເຮັດ ພໍ່ເຖົ້າວ່າ. ໂດຍ. ຟັງເບິ່ງເມຍເພິ່ນເຂົ້າກັນບໍ່ກັບເພິ່ນ ຫຼືໃດໆ ຄັນລົງເຊົ້າກໍຈະໄດ້ປະຫວັດຕິ ບັກເທີດວ່າລົງຊ່ວຍກໍວ່າຕິ ເຮັດໃຜມັນກ່ອນ ມັນວ່າ ເຮົາບໍ່ແລ້ວຈັ່ງຊ່ອຍກັນວ່າ. ໂອ້ ມາເຮັດນານຳກັນ. ເຮັດນານຳກັນ. ໃຜກໍມີລົດໄຖແລ້ວເນາະ. ແມ່ນ ລອງເບິ່ງເນາະ. ພໍ່ເຖົ້າເຮົາກະ ແຕ່ເພິ່ນຊິເຮັດແຕກຢູ່ບໍ່? ລົດໄຖນະກໍມີຢູ່ ສາມມື້ດີສີ່ມື້ໄຂ່ຫັ້ນແຫຼະ ອັນນັ້ນກໍໄດ້ແປງໂຄງມັນ ເງິນນະບໍ່ໄດ້ຍັງຫຍັງ. ແປງແຕ່ໂຄງມັນຈັກຫັ້ນກໍພໍໄດ້ ນີ້ແຫຼະ ໃຊ້ ລາວແປງ ເຮົາບໍ່ມີເນາະ. ລາວເກັບເອົາ ລາວແປງຈັກຫັ້ນພໍໄດ້ໃຊ້ ໂຄງນັ້ນ. ຄັນບ່ອນນີ້ດີຍັງວ່າ ມຶງນອນຢູ່ນີ້ເດີ ເທີດຍັງໄຄ ໃນນີ້ກໍຍັງບໍ່ທັນໄດ້ມີ ເຮັດຫ້ອງໃຫ້ມັນນອນ. ແມ່ນຄວາມລາວເນາະ. ບໍ່ມີ ໃຫ້ເຂົານອນນີ້ກໍເອົາອັນນັ້ນສາຍໄຟມາຕໍ່ໃຫ້ໄດ້ ປັກໄຟໃນນີ້ກໍມີ. ລູກເຂີຍເຂົາໄດ້ເຮັດໃຫ້ ລະມາລະຕໍ່ໄຟໃຫ້ ຕໍ່ຫັ້ນຕໍ່ນີ້ ໂທລະທັດກໍມີເບິ່ງ ລະເອົາໃຫ້ວ່າ ລະເດີນໄຟເດີນ ພາກເອົາອັນນັ້ນມາ ສາຍລົງພື້ນເລີຍ. ເອົາກົງເຕີ ກົງເຕີໄຟມາ ກົງເຕີອັນເຂົາເຈົ້າເອົາມານະ ເນາະ ໂອ້ຍ ເອົາມາລະວ່າຊັອດເບິດເລີຍ. ໂທລະທັດສອງໜ່ວຍໝົດ ຕູ້ເຢັນກໍໝຸ່ນແລ້ວຮຽບຮ້ອຍບາດນີ້ ກໍເລີຍບໍ່ໄດ້ມີຕູ້ຢອກຕູ້ເຢັນບາດນີ້ ລາວໄປແປງໃຫ້ລະກໍບໍ່ໄດ້. ເຄີຍກໍໄປແປງລະ 2,000 ລະບໍ່ໄດ້ ນີ້ກໍມັນ ເຈັບທ້ອງ ທ້ອງເສຍໄດ໋ ສະບາຍ ຄ່ອຍກິນໄດ໋. ຢ່າກິນຫຼາຍໄດ໋ ມາໃໝ່ ກິນເຜັດ ກິນເຜັດຫຼາຍ ເຈັບກະເພາະໄດ໋ເນາະ. ພິກ ກິນຫຼາຍບໍ່ໄດ້ໄດ໋ ຫ່ວງສຸຂະພາບ ເພິ່ນມັກເຜັດໄດ໋. ແຕ່ວ່າເພິ່ນນີ້ບໍ່ ມັກເຜັດໃດ ບໍ່ ເພິ່ນນີ້ຊິບໍ່ຖຽງຄືເກົ່າບໍ່ ດຽວວ່າລາວນີ້ ດີແລ້ວ ລາວກໍນັ້ນເນາະ ລາວກໍດີຂຶ້ນນຳ. ຄືເກົ່າຫັ້ນແຫຼະ ຄັນມັນບໍ່ໄປເຮັດຄືເກົ່າ. ມື້ນີ້ລາວເຫື່ອອອກ ລາວຮ້ອນນະ. ແມ່ນໆ ລາວຮ້ອນ. ຢ່າສາວໃບ ກິນເຜັດນີ້ແຮງເຂົ້າກັນແລ້ວ ມັນຮ້ອນເນາະ. ກິນເຜັດນີ້ແຮງບໍ່ໄດ້ເວົ້າເລີຍ. ມັນກໍເຜັດໂພດເນາະ. ມັກເຜັດພິກຈະໄດ້ຢູ່ແລ້ວ ຄັນແກງໜໍ່ໄມ້ກິນນຳກໍບໍ່ໄດ້. ມັກເຜັດ ເມຍເທີດໄດ້ຈະໄດ້ ຕຳບັກຫຸ່ງຫຍັງຄືກັນ ຢ່າໄປຮ່ວມກັບຢາເຜັດ ມັກເຜັດເພິ່ນນີ້ ວົງກໍ ເນາະ ຊິພົງເງິນໄປຫຍັງນະ. ໃຫ້ບາດນະ. ນ້ຳກິນຢູ່ໄດ້ຢູ່ບໍ່? ຕາມມາກິນ ໄປເອົາກິນໂລດແລ້ວ ຂ້ອຍຊິລົມກັບອັນນີ້ຖ້າ ລົມກັບແມ່ຖ້າ ຊົມໄປໄວ້ໂລດ ຂ້ອຍບໍ່ກິນໄດ໋ ຂ້ອຍເຜັດແຮງ. ງະໆຢູ່ ບັກເທີດເອີຍ ຍັງອັນນັ້ນ ເມືອຫັ້ນ ມຶງໜຶ້ງຢູ່ບໍ່ເຂົ້າ ມັນອັນນັ້ນ ເຮັດຢູ່ບໍ່ກິນ. ວ່າໄດ້ມັນວ່າຫັ້ນ ແຕ່ເຖົ້າແລ້ວກໍຢ່າ ເຮັດຢູ່ເຮັດກິນຊັ້ງວ່າ ມາຍັງນິ່ງໆຢູ່ເດ້. ມາເຊົ້ານີ້ ເຈົ້າກະເບິ່ງເອົາ ບອກເອົາແລ້ວເນາະ. ມາໆເດີ ເຂົາວ່າຢ່າໄປຫັ້ນໄປນີ້ເດີ ເຂົາວ່ານອນ ເຂົາບອກ. ເພາະວ່າອາການແບບນີ້ ລາວເຂົ້າໄປຢູ່ຫັ້ນ ລາວກິນຢາເນາະ ກິນຢາ ຢາກໍຍັງບໍ່ໄດ້ເບິດ ເຮົາວ່າ ຍັງບໍ່ໄດ້ເອົາມາ ເບຢູ່ສະໝອງຫັ້ນນະ ຍັງບໍ່ປົກກະຕິ ຍັງບໍ່ໄດ້ປົກກະຕິປານໃດ. ອອກມາພຸ້ນແຫຼະ ເພິ່ນຕາມທີ່ FC ເພິ່ນວ່າເດືອນສອງເດືອນພຸ້ນລະ ຈັ່ງຊິອັນນີ້ ເຮັດຢູ່ເຮັດກິນຍັງທັນໄດ້ຮູ້ດອກ. ທັນໄດ້ຮູ້ຈັກ ນອນຕຽງວ່າ ບໍ່ເຮັດກໍຢ່າ ກູໜຶ້ງເທີດເອີຍ ມີແຈ່ວພິກກໍໃຫ້ ມີຫຍັງກໍໃຫ້ກິນ ບໍ່ມີລະຢ່າວ່າ ເຂົາບອກແນວນັ້ນ. ຊິກິນຊີ້ນກິນປາກໍບໍ່ມີໄດ໋ ຂ້ອຍວ່າ. ກິນຕາມເຮົາບໍ່ມີແລ້ວວ່າ. ແມ່ນໆ ເພິ່ນເຈົ້າ ເວົ້າກັນນະ ແຈ່ວພິກກໍກິນ ມີຫຍັງກໍກິນ. ເມື່ອວານນີ້ໄປຮ້ານນະ ຊື້ອັນນັ້ນມາໃຫ້ເພິ່ນ ຊື້ຫຍໍ້ມາໃຫ້ເພິ່ນກິນກັບເຂົ້າ. ຫຍໍ້ງົວຫຍໍ້ຄວາຍນີ້? ບໍ່ ຫຍໍ້ອັນເຂົາເຮັດອັນ 5,000 ນະ ເປັນທ່ອນນັ້ນນະ. ໝູຫຍອງນະ 5,000 ອັນເປັນທ່ອນນັ້ນ ແບບຊີ້ນແບບຫຍັງອັນນີ້ອ່ອນໆນະ. ຮອດດອກນະ? ຮອດດອກກໍຕ່າງຫາກ ອັນໂຕສີຂາວໆເດ້ ມັນເປັນຍາວໆ ຫຍໍ້ນັ້ນນະ. ເຂົາເອີ້ນວ່າ ເຂົາມາບັ້ນໆໆ ໝູຫຍໍ້. ໝູຫຍໍ້ອັນນັ້ນແຫຼະ ເອົາມາໃຫ້. ໂອ້ຍ ເວົ້າຈົນງົງອີ່ຫຼີ ຕູ້ກໍໄດ້ ມາໃຫ້ເພິ່ນກິນນະ ບາດນີ້ກິນອີ່ມແລ້ວບໍ່ ເຕງວ່າ ເຂົ້າກໍກິນໃນຕິບ ເຂົາໃສ່ໃຫ້ເຕັມຕິບເດ້. ອໍ ເຂົ້າເຂົາໃຫ້ຂ້ອຍໜຶ້ງໃຫ້ສວດຕິບ ມື້ນີ້ນະ. ບັກເທີດຍັງຈົກໄປຢູ່ບໍ່ເທີດວ່າ ເຂົ້າກໍຖືຕິບບັກໃຫຍ່ລະ ໄປໃຫ້ພໍ່ຖືໄປລະ. ມັນບໍ່ຈັກວ່າພໍ່ຖືເຂົ້າໄປອີກ ຍັງຖືໄປຢູ່. ໃຊ່ພວກສອງຄົນນີ້ ໄປຢູ່ລົດແລ້ວ ໄປຖ້າຢູ່ລົດ. ໄປຖ້າຢູ່ລົດ. ເຂົາຮ້ອນແຮງເຂົາເວົ້າ. ບ່າວໂອລິກັບບ່າວຈ່ອຍ ຊາແນວ. ແກ້ເກືອບໍ່? ຄືນ ກັນເຜັດ. ພາໄປສັກຢາວານນີ້ ສັກຢາດີ ຕອນເຊົ້າຫັ້ນໄປສັກ ວ່າປວດກະຕົ້ນກະໂຕວ່າ. ຢາຫຍັງເຂົາກໍບໍ່ໄດ້ໃຫ້ຫານກິນ ຈະໄດ້ໃຫ້ກິນສ່ຳຂ້າຖິ້ມ ເອົາຢາໃຫ້ກິນນີ້ວ່າ. ຕ້ອງໄປຫາແພດຫາໝໍ. ປວດກະໂຕ ປວດກະໂຕວ່າ ແລ້ວພາໄປວານນີ້ຕອນເຊົ້າ ເອົາເງິນນຳຊາວແຫຼຫັ້ນແຫຼະ ເງິນພໍ່ໃຫຍ່ເພິ່ນຝາກໄວ້ວ່າ. ແລ້ວຍັງເຫຼືອເທົ່າໃດ ເຫຼືອ 450,000 ບໍ ແລ້ວເອົາໃຫ້ ບັກເທີດກໍຂ້ອຍບອກແລ້ວ ເງິນນະເອົາໄວ້ເດີເທີດເດີ ເຫັນບໍ່ ບັດລົດຂະເລາະຂະເລຍລະແປງຫັ້ນ ລະຫາຊື້ເລີຍເດ້ ຂ້ອຍບອກມັນ ຊື້ນ້ຳມົກນ້ຳມັນ ນ້ຳມັນນັ້ນຍັງຢູ່ ເຂົາກໍວ່າຊິໃສ່ໃຫ້ຢູ່ ເຊົ້ານີ້ໄປແກ້ຟືນນະ ເບິ່ງວ່າມື້ແລງຈັ່ງໃສ່ວ່າ ຄົນໄມ້ນີ້ແຫຼະ ເຮືອນຫຼັງນີ້ແຫຼະ ລາວເຮັດສວນຢາງ ລາວໃຫ້ໄປເອົາ ພາກັນໄປເອົາ ພໍໄດ້ຊື້ເຂົ້າຊື້ນ້ຳກິນວ່າ. ແມ່ນແລ້ວ ເຂົາຂວັກເນາະ ໂຕນີ້ ເຂົາວ່າຢ່າໃຫ້ມັນຈຸກຈັກເຂົາເດ້ ເຂົາກໍໄດ້ເຮັດໜຶ່ງ ເຂົາວ່າ. ຈຸກຈັກ. ເຈົ້າລາວບໍ່? ຮະ? ລາວບໍ່? ລາວ. ລາວເທົ່າໃດນະ? ອ້າວ 3 ລ້ານ 5 ເອົາໃຫ້ກ່ອນນັ້ນ 5 ແສນ ບັດນີ້ນຳຫຼັງນີ້ໃຫ້ 3 ລ້ານ ໃຫ້ 2 ລ້ານປາຍເລີຍເດ້. ກໍຍັງລ້ານເອັດນີ້ ຕິດເພິ່ນວ່າ ຕິດວຽກ ສຽງເຂົາລົງລົດມາແລ້ວ ຕຶກຈັກຕຶກຈັກແລ້ວ. ເອີ ລ້ານເອັດ. ອັນເຖົ້າອັນນັ້ນບໍ່ເຊັນໃຫ້ກໍບໍ່ໄດ້ດອກ ຂ້ອຍກໍໄດ້. ໂອ້ ລາວເຊັນໃຫ້ ລາວຜູ້ຊື້ຖ່ານ ບໍ່ມີຈັກ ໃຫ້ເນາະ. ບໍ່ມີຈັກກໍລາວແລ້ວ ເອົາຖ່ານແລ້ວກໍໄປໃຊ້ ເອົາຖ່ານແລ້ວກໍໄປໃຊ້ ມື້ອື່ນນີ້ຂວັດແລ້ວນີ້ ມື້ອື່ນນີ້ຂວັດໃຫ້ລາວແລ້ວນີ້. ໄປໄດ້ບໍ່ຈ້ອຍ? ຕຳຫຸ່ງ ແລ້ວລະບໍ່? ສະບາຍດີ. ເຫັນບໍ່ ຕຳຫຸ່ງ ມາຫຼັງໆຕິ. ບໍ່ທັນແລ້ວຊັ້ນນະ. ເບິດລະ. ເດ້ ໃນຫັ້ນນີ້ເພິ່ນໄປໄວ້. ແຊບເດ້. ແຊບບໍ່ສະບາຍ? ແຊບແລ້ວເພິ່ນ. ເອັດ ພໍ່ແພດຊີມແລ້ວ ຊີມແລ້ວ. ເອີ ນອນ ຂ້ອຍວ່າພັດລົມກໍມີ ກໍຊິຢູ່ຫັ້ນກໍຢູ່ບໍ່ໄດ້ ຕາມາບາບຢູ່ແລ້ວ ລາວກໍໄດ້ຢ້ານໄດ້ຢູ່ຫັ້ນ ມັນຮ້ອນເດ້. ຢູ່ໃສນະ? ຫັ້ນເດ້ ຂ້ອຍເວົ້າຫຍອກ ຊິຂຶ້ນບໍ່ເຮືອນນັ້ນນະ? ວ່າເພິ່ນຫົວ ເພິ່ນຫົວໄດ໋ ຊິໄປຢູ່ບໍ່ເຮືອນນັ້ນ ເຂົາວ່າຫົວ. ເວົ້າຫຍອກເພິ່ນ. ເອົ້າ ໃຫ້ຫຍັງນະ? ກະເພັດ. ແລ້ວເຂົາວ່າ ຫົວເພັດແຮງ ໂອ້ຍ ນອນນີ້ແລ້ວ ເຂົາວ່າພັດລົມພັດ ບໍ່ຢາກ ອັນນີ້ເພິ່ນໃຫ້ຫຍັງ? ຊິໃຫ້ພີສັງ ໃຫ້ທັງກິນຕຳບັກຫຸ່ງ ກິນນີ້ ມັກໝາກພິກເພິ່ນນີ້. ຈຸກແຕ່ຊ່ວງກັນເນາະ. ມັກໝາກພິກ ມັກໝາກພິກຫຼາຍໄດ໋ເພິ່ນນີ້ໄດ໋. ມັກໝາກພິກຄືຫຍັງນີ້? ເປັນແນວນັ້ນແນ່. ບໍ່ຮູ້ບໍ່. ຄືວ່າລູກໃພ້ເຈົ້ານີ້ນັ້ນ ບອກເນາະ ຢູ່ເຮືອນນັ້ນນອນອີຫຼັງອີລອຍລະເດີ ເຂົາວ່າຍ່າງເດີ ເປັນລອຍເດ້ເນາະ ຈັ່ງໃດເປັນຈັງເປັນຈຽວເດີ. ໄປບອກໄດ້ ແພງແທ້ເດ້ລູກໃພ້ບັດນີ້ ເຂົາກໍບອກໄດ້ ບອກຢູ່ ຊຸດກ່ອນນະ ໂອ້ຍ ເຂົາເຮົາບໍ່ເວົ້ານຳ ໄປຮ້າຍ ໄປຮ້າຍອີ່ຫຼີ ທາງຮ້າຍນະ. ແຕ່ດຽວນີ້ ໃຫ້ມັນ ເຊິ່ງນີ້ເວົ້ານຳຢູ່ເນາະ ບໍ່ຟັງຄວາມ. ອັນນີ້ໃຄແນ່ ໃຫ້ຍັງບໍ່ທັນໄດ້ເຮັດຢູ່ເຮັດກິນເປັນດອກ. ຢາຫັ້ນບໍ່ໄດ້ເອົາມາກິນ ຢານະ ເພິ່ນຢາເອງບໍ່? ຢາແລ້ວ. ທ່ານໝໍບອກຢາ ກິນແລ້ວເມື່ອຍ ເພິ່ນວ່າເຊັນຢອກໆແຢກໆ ວ່າ. ວ່າຢາກໃຫ້ກິນໝົດນັ້ນແຫຼະ ຫາບໍ່ໄດ້ເອົາມາແຕ່ຢູ່ບ້ານນະ. ບໍ່ໄດ້ເອົາມາວ່າ ເພິ່ນວ່າຢາກິນແລ້ວບໍ່ເອົາມາວ່າ. ເອົາ ເຂົາບໍ່ຖືມາກິນ. ແພດເພິ່ນບອກເຮັດຈັ່ງໃດຊະ? ເພິ່ນບອກ ແພດກໍບອກໃຫ້ກິນມັນໝົດ ແພດບອກ. ເຮົາບໍ່ໄດ້ເອົາມາ. ກິນໝົດຊຸດລະຢາບໍ່ ເພິ່ນວ່ານະ? ເອົາ ກິນເບິດຂອງເພິ່ນເອົາມາພຸ້ນເລີຍ. ຖ້າເພິ່ນໃຫ້ໄປຕໍ່ກໍໄປເອົາ ອັນນີ້ເພິ່ນ ອັນນີ້ບໍ່ໄດ້ເອົາມາກິນ ຢາແລ້ວວ່າ. ຖືວ່າເອົາມາໃຫ້ກິນສະບາຍ. ເອົາມາທີ່ເຮົາບໍ່ກິນພີ່ນ້ອງເອີຍເນາະ. ເພາະວ່າຢູ່ໃນພຸ້ນກໍຄື ຢ່າວ່າ ຢູ່ພຸ້ນກັບຢູ່ເຮືອນອັນໃດດີ ຖາມເບິ່ງດູ. ແມ່ຍ່າຖາມຕົວໃດດີສະບາຍ? ຢູ່ພຸ້ນໄດ້ດີເນາະ. ຢູ່ພຸ້ນບໍ່ໄດ້ເຮັດວຽກຕິ ໄປອີກບໍ່? ວ້າຍ ຄັນວ່າດີແລ້ວໄປອີກໄດ້ເນາະ. ອັນນີ້ ໄປບໍ່? ຈະວ່າໃດໆ ຢູ່ເຮືອນກັບຢູ່ເຮືອນຢູ່ພຸ້ນກັບອັນນີ້ອັນໃດດີວະ? ວ່າຢູ່ພຸ້ນດີກໍໄປພຸ້ນແລ້ວເນາະ. ເອີ ມັນຈະບໍ່ໄດ້ເຮັດກິນແມ່ນລະວະ. ແມ່ນແລ້ວ. ໄປໃສອີກບັດນີ້? ໄປອາບນ້ຳວະ. ລາວເຜັດ ລາວເຜັດ ໄປອາບນ້ຳແລ້ວລາວກິນເຜັດ. ສອງສາມພາກແມ່ນ. ໄປຄົນຄືນໄປກ່ອນ ເຂົາກໍໄປແຕ່ເຊົ້າ. ແມ່ຍ່າໃຈດີເດ້ ດີລະ ຄືນເນາະ ໄປບອກໄປສອນລູກໃພ້. ຄົນພື້ນຄົນເຮືອນນີ້ແຫຼະ ເຂົາກໍໄດ້ ໄພຫຍ້າໄພໂຍງໄປນີ້ແຫຼະເນາະ. ເອົ້າ ຊິໄພຫຍ້າວ່າ ໄພລະ 6000 ໜຶ່ງໄດ໋. ຂອງ 6000 ຊິໄພໃຫ້ມັນຮອດ 100 ກ່ອນວ່າ ຈະຂາຍວ່າ. ໄພລະ 6000 ພໍຊື້ຢູ່ໄດ໋. ກໍ 600,000. ພໍຊື້ເນາະ ພໍຊື້ວ່າ ເພື່ອຊິຮອດ 100 ໄພ. ນີ້ເຮົາກໍໄດ້ 60 ປາຍແລ້ວນີ້ ຫັ້ນແນ່ເນາະ. ໄພມາຈັກເດືອນແລ້ວນີ້? ໃຊ່ ເຮົາກໍໄພຫຍ້າສອງທິດ. ໂອ້ ຖືວ່າໄວເດ້ຊັ້ນນີ້ເນາະ. ສອງທິດກໍມື້ໜຶ່ງ 10 ປາຍກ້ານ 10 ກ້ານ. ແຕ່ວ່າລຸ້ນເຮົານີ້ໄພຫຍ້າບໍ່ເປັນຄັບ ເປັນບໍ່ ບໍ່ເຈົ້າ? ອັນໜຶ່ງພໍໄດ້ຢູ່ ອອກມາຢູ່ຫັ້ນ. ຮະ? ຄົນບໍ່ໄດ້ເປັນ ພໍໄດ້ຂາຍ ພໍໄດ້ຫຍ້າແຖວນີ້ກໍໄດ້ ບຸກຢູ່ ພໍໄດ້ໃຊ້ເນາະ ພໍໄດ້ໃຊ້ເງິນ ຂາຍຫຍ້າຂາຍຍຸງໄປ ກ່ຽວເອົາ ພໍໄດ້ກິນ ໂອ້ ເພື່ອວ່າຊິເຮັດໄດ້ນີ້ຍາກໃດ໋ ຫຍ້າ ຂໍນຳເຂົາ ເພື່ອຊິໄຜຊິມ່ວນໄດ້ ຄືວ່າໄປກ່ຽວເອົາຢູ່ໄຮ່ຢູ່ນາເຮົາບໍ່ມີເນາະ ບໍ່ມີດອກ ນາໂລນໆ ນັ້ນນະ ມີແຕ່ຊື້ເອົາເນາະ ຫານຳເຂົານັ້ນແຫຼະ ພວກມີແປງອ້ອຍນະ ເອົານຳເຂົາ ຂໍເຂົາບໍ່ ຂໍເຂົາ ຂໍແດ່ຊື້ແດ່ແຫຼະເນາະ ຕ່າງຊື້ຕ່າງຂໍ ວ່າຊັ້ນຊະ ດີໆໆ ຢູ່ບ້ານເຮົາຫາວຽກເຮັດແບບນີ້ແຫຼະເນາະ ໃຄກວ່າບໍ່ມີແນວເຮັດ ມີແນວເຮັດແລ້ວ 27 ເຜົາຖ່ານເຜົາເທນໄປຈັ່ງຊັ້ນແຫຼະເນາະ ເອົາເຜົາຖ່ານພໍໄດ້ກິນແລ້ວບາດນີ້ ຫາແລ້ວ ໃຫ້ເທີດບໍ່ ແມ່ນບໍ່ ລົດ ສຽງລົດມັນຄົງວິດກິວ ຕົວນີ້ຂອງອ້າຍເທີດສະຫຍາມໄດ໋ ແມ່ນ ອັນນີ້ວິດກິວ ເອົາລົດໄຖນາເດ້ນະ ລົດເຂົາໄຖນະນີ້ ນານີ້ ເຂົາໄຖຫຸດ ບອກວ່າຕັ້ງ ຢູ່ສຽງອັນກຳດຽວກະແລັກກະແລັກຢູ່ ບັດອັນຕົວເອງວ່າຄ່ຳແລ້ວ ເອົ້າ ເຫັນບັກເທີດມາ ເທີດວ່າ ເຮີ ມຶງຊິເມືອບໍ່ວະ ມຶງຊິເມືອບໍ່ ຫຼືແນວໃດວະ ບໍ່ໄດ້ເມືອມັນວ່າ ໂດຍ ແກ່ມາໃຊ້ເຂົ້ານີ້ ມາແຕ່ເຮືອນສາວແຫຼຫັ້ນແຫຼະວະ ເຂົາເຈົ້າຊື້ໃຫ້ມັນວ່າ ຫຼີກທາງໃຫ້ສາວໃບ ມາແລ້ວວ່າ ມາແລ້ວແມ່ມັນວ່າ ບໍ່ ຮີບມາມັນວ່າ ຕັກໃຫ້ ໃຫ້ແມ່ຕັກເອົາສອງຖ້ວຍມາ ມາໜຶ່ງເອົາກິນນຳ ບັດນີ້ກໍຊຸມເພິ່ນກໍ ໂອ້ຍ ຄືຊິບໍ່ຊົງແລ້ວແຫຼະວ່າ ຄືຊິບໍ່ໜຶ້ງເຂົ້າໜຶ້ງຫຍັງແຫຼະ ເທີດເອີຍ ງຶກໆ ງາກໆ ຢູ່ວ່າ ເລີຍໃຫ້ເພິ່ນກິນບໍ່ ຂ້ອຍແຫຼະໜຶ້ງ ໜຶ້ງເຊົ້ານີ້ເຂົ້າເຂົາຫັ້ນຕ່າງຫາກ ມາເດ້ໜຶ້ງໃຫ້ເຂົາ ແຈ້ງອີ່ຫຼີກອງບໍ່ແພງເນາະ ມາແລ້ວກໍໜຶ້ງ ຂອງເຂົາເນາະ ຂອງເຮົາ ຂອງເຮົາ ກໍໃຫ້ເຂົາ ເຂົາສອງປາກ ຈັ່ງນັ້ນວ່າ ຫ້ອຍ ເຮົາເຂົ້າສອງປາກຄືເບິດໄວແທ້ວະ 50 ໂລ ພັດວ່າ ອ້າວ ໂຍ ເອົາໄປກິນກັບແມ່ຍ່າ ມັນກໍເບິດແລ້ວ ເພາະວ່າ ເອົາອີກແລ້ວ ໂອ້ ເອົາອີກແລ້ວ ແມ່ຍ່າ ຢາກກິນນຳລູກໃພ້ ເພິ່ນວ່າ ບໍ່ໄດ້ເຮັດໄດ້ຫາບໍ່ ເພິ່ນວ່າ ເອົາອີກແລ້ວ ເພາະວ່າ ເວົ້າໄປແບບນັ້ນ ແຕ່ເກົ່າກິນນະຊາຍ ເພາະວ່າສາວໃບບໍ່ຢູ່ນຳ ເພາະວ່າເວນອີກແລ້ວ ເອົາແລ້ວ ເພິ່ນແມ່ນຄວາມລາວ ແມ່ຍ່າ ສາວໃບບໍ່ຢູ່ນຳ ລາວກິນນະຊາຍ ເພາະວ່າ ແຮ່ງຮອບຄອບ ບັດລາວໄປລາວວ່າ ເອົາເຂົ້າລາວກິນ ເພາະວ່າ ເຂົາກໍໜຶ້ງເຂົ້າຂ້ອຍຕ່າງຫາກ ລາວຢ້ານ ຢູ່ເທິງພຸ້ນ ມີຄົນເວົ້າຫັ້ນນະ ຢ້ານໝູ່ເວົ້າ ຢ້ານໝູ່ເວົ້າ ເວົ້າໄວ້ບໍ່ ເຂົ້າບັກເທີດແກ່ມາທີ່ເໝິດ 50 ໂລ ເພາະວ່າສອງປາກໜຶ່ງຄືໄວແທ້ ເພາະວ່າຫັ້ນນະ ກິນນຳກັນຫັ້ນແຫຼະ ແລ້ວຂ້ອຍເບິ່ງມັນລະເງາະໆງະໆ ເມຍມັນບໍ່ສົ່ງດອກ ແລ້ວຂ້ອຍມາໃຫ້ຕ່າງຫາກ ສອງຄົນເຂົາຖ້ວຍເຄິ່ງ ເທິງເຊົ້າເທິງເພນຫັ້ນນະ ມາກັນແລ້ວເນາະ ແລ້ວຂ້ອຍມາໃຜມາມັນໄດ໋ ຄຸຂ້ອຍມີຕ່າງຫາກ ຂ້ອຍມາໃຫ້ ມື້ເຊົ້ານີ້ເຂົາກໍໜຶ້ງໃຫ້ຕ່າງຫາກ ໜຶ້ງໃຫ້ມັນ ກັບບັກເທີດກັບເມຍມັນ ຍາມມື້ແລງກໍເຂົາເບິ່ງເຂົ້າເຂົາຄືໝົດແລ້ວນີ້ ເຂົາມາແລ້ວຈັກໜ້ອຍນີ້ ມັນໝົດແລ້ວເດ້ເຂົ້າເຢັນມັນ ມັນກິນແຊບ ບັດກິນແຊບນະ ກິນແຊບບໍ່ສາວໃບເຂົ້ານະ ແຊບ ກິນເຂົ້ານະ ເຂົາກໍມາ ກິນຈັກເທື່ອມື້ນີ້ ສາມເທື່ອແລ້ວ ໂຕ ແຊບຢູ່ ຍັງບໍ່ທັນທ່ຽງຄັກເນາະ ຍັງບໍ່ທັນທ່ຽງຄັກ ຫາກແຕ່ວ່າມື້ໃດບໍ່ມີແນວກິນແລ້ວກໍ ສາມເທື່ອແລ້ວ ກິນແຈ່ວກິນຫຍັງໄປ ເຂົາບອກ ໜໍ່ໄມ້ກໍມີແດ່ກໍ ຢາກກໍແກງ ເຂົາວ່າ ແກງກິນ ໜໍ່ໄມ້ໃຫຍ່ເນາະ ໂອ້ ແກງກິນເອງ ຢາກຫຍັງເຮັດກິນເນາະ ຄັນແມ່ນມັນຢາອັນນີ້ຄືເກົ່າ ອັນນີ້ ໄປມາທາງໃດ ຄັນຢູ່ໃນນີ້ກໍບໍ່ໄດ້ວ່າ ໝາກນ້ອຍໝາກແນ່ເຂົາປູກເຕັມນຳ ກິນ ຢາກແກງໜຶ້ງ ເຊົ້ານີ້ກໍໜຶ້ງໃຫ້ກິນໝາກນ້ອຍ ໜຶ້ງໃຫ້ກິນລະເຊົ້າເນາະ ບໍ່ມີແນວກິນ ໜຶ້ງກິນ ແມ່ນ ທັນເດີ ສາວໃບຍ່າບອກ ໄດ້ຍິນບໍ່ລະ ເພິ່ນກໍເປັນຫ່ວງເຈົ້າຫັ້ນແລ້ວ ຄວາມຫວັງດີ ບັກເທີດມັນມາ ມັນເມື່ອຍ ມັນກໍນອນແລ້ວ ມັນກໍໄດ້ແກ່ພື້ນແກ່ລົວ ບໍ່ໄດ້ເຮັດອັນນີ້ແລ້ວ ຂ້ອຍນີ້ແຫຼະໜຶ້ງເຮັດນະ ຮອດເຂົ້າຮອດນ້ຳໃຫ້ ຫາກໃຄແດ່ສອງປາກ ຫາກໝາກພິກແປ້ງນົວຫັ້ນຢາກກິນໂລດ ຂ້ອຍຂາຍຖ່ານຂ້ອຍກໍຊື້ ມັນກໍບໍ່ທັນໄດ້ສະເພາະເບິດດອກ ຊື້ໂລໜຶ່ງ ເອົາງ່າຍໆ ເຂົາຕັ້ງຫຼັກປັກຖານກ່ອນເນາະ ເຂົາກຳລັງມາຢູ່ເນາະ ຄືວ່າແມ່ຍ່ານີ້ ຄັນຢູ່ແມ່ມຸແມ່ມິໃຫ້ຢູ່ໄດ້ ຖ້າບໍ່ມຸແມ່ມິແລ້ວຢູ່ບໍ່ໄດ້ ຂ້ອຍກໍຢາກຮ້າຍຄືກັນ ແຕ່ວ່າອັນນີ້ແມ່ນໃຄແນ່ນີ້ເນາະ ຂ້ອຍກໍຢາກເວົ້າຄືກັນ ອັນນີ້ຫາບໍ່ເວົ້າເລີຍເນາະ ບໍ່ເວົ້າແລ້ວ ມັນກໍຢູ່ແຕ່ມັນບໍ່ໄດ້ວຸ່ນວາຍໃຜແຫຼະ ບໍ່ເປັນຫຍັງ ຊິກອດບໍ່ກັບແມ່ຍ່ານີ້ ບໍ່ວຸ່ນວາຍແລ້ວບໍ່ເປັນຫຍັງ ຄັນຢູ່ມອບໆແມບໆ ມັນບໍ່ເປັນຫຍັງດອກ ໂອ້ ບໍ່ຈ່ອຍໄດ້ເວົ້າໄປເດີນທີບເນາະ ເວົ້າໄປ ຍ່າລາວມາເມື່ອຍໆ ໃຫ້ກອດ ແພ້ແມ່ຍ່າກັບລູກໃພ້ເນາະ ກໍຮັກແພງກັນ ເຫັນວ່າກໍໄດ້ ເຮົາກໍບໍ່ໄດ້ຮ້າຍ ລາວກໍບໍ່ໄດ້ຮ້າຍເນາະ ກອດໄດ້ແຕ່ວ່າແມ່ຍ່າກັບລູກໃພ້ນີ້ ໄດ້ແລ້ວ ມັນເປັນອີ່ຫຍັງ ເນາະ ບໍ່ທັນດອກ ບໍ່ທັນເຮັດຢູ່ເຮັດກິນເອງດອກ ຄ່ອຍສອນໄປແຫຼະ ເຈົ້າກໍໄດ້ ຄ່ອຍເບິ່ງໄປເນາະ ກິນລະ ຄ່ອຍເບິ່ງໄປ ລາວກໍຍັງ ຄັນຄືຫັ້ນນັ້ນ ໂອ້ຍ ຄັນລູກບໍ່ເຮັດ ເຮັດນຳບໍ່ໄດ້ເນາະ ຄືວ່າຫັ້ນ ຍອມມາລີວ່າຫັ້ນ ອັນນີ້ໄຄແນ່ນີ້ ມັນຫາກະໂຍກນີ້ ເຂົາເບິ່ງ ສັກຢາໄດ້ວານນີ້ ວ່າປວດກະຕົ້ນກະໂຕ ແລ້ວໄປສັກຕອນເຊົ້າ ຕອນແລງສັກຢາວິຕາມິນ ພໍດີມາໄລ່ແລ້ວຫັ້ນ ຕອນເຊົ້າ 40 ຕອນແລງເບິດ 30 ກໍເປັນເທົ່າໃດລະ ແມ່ນ 60 ບໍ ຫຼືເທົ່າໃດ? 70 70 ພັນເນາະ ສອງເທື່ອ ຢາຄຸມນີ້ຍັງບໍ່ທັນໄດ້ສັກວ່າ ບໍ່ ສັກແລ້ວ ສັກແລ້ວບໍ? ຂອງຂ້ອຍບອກວ່າ ບອກແພດວ່າໃຫ້ສັກໃຫ້ແດ່ຢາຄຸມນະ ສັກກໍບໍ່ໄດ້ເສຍເງິນ ສັກ ເຂົາວ່າ ເຂົາວ່າຊີ້ ເພິ່ນສັກໃຫ້ຟຣີເລີຍ ຂ້ອຍພັດຄົນພື້ນວ່າຄ່ຳວານນີ້ບໍ່ໄດ້ໄປ ອີອ້ອຍໄດ້ພາໄປ ເອົາສາເລັງອັນໝໍນັ້ນໄດ້ ຢືມຜູ້ນັ້ນໄດ້ໄປ ຜູ້ຢູ່ນານະ ຢືມສາເລັງຜູ້ນັ້ນແຫຼະພາໄປ ແລ້ວພາໄປສັກ ສັກຢາ ສັກຢາຄຸມ ສັກຢາວິຕາມິນ ຕອນແລງວານນີ້ເດ້ ຕອນເຊົ້າຫັ້ນໄປສັກ ປວດກະໂຕຕອນເຊົ້າ ລູກຫຼານກໍແພງແລ້ວເດ້ບາດ ພາໄປ ພາໄປ ແຕ່ເກົ່າເຂົາກໍບໍ່ໄດ້ພາໄປ ພາໄປສັກຢາ ແຕ່ເກົ່າພາໄປ ແຕ່ເກົ່າພາໄປບໍ່? ເມື່ອຕອນເຊົ້ານະ ຂ້ອຍໄປກັບເທີດ ເອົາລົດໄຖໄປ ຕອນສວຍໆ ຕອນຄ່ຳນີ້ 5-6 ໂມງນີ້ ອ້ອຍພາໄປ ເອົາສາເລັງໄປ ຢືມສາເລັງເຂົາໄປ ໃສ່ນ້ຳມັນແລ້ວກໍໄປ ເບິ່ງນີ້ແຫຼະເນາະ ເບິ່ງຊ່ວຍກັນ ຕອນແລງ ເບິ່ງໄປກ່ອນ ຖ້າມັນຊິເປັນຈັ່ງໃດກໍເບິ່ງໄປຊະກ່ອນ ຄັນມັນບໍ່ເປັນຕາແລ້ວກໍໂຍ ຮຸບໄປອີກແລ້ວ ຢູ່ບ້ານນາທຶງພຸ້ນແຫຼະ ຄັນຄືແບບນີ້ກໍຢູ່ຄືເກົ່າເລີຍເນາະ ຟັງເບິ່ງຟັງໄປຫັ້ນແຫຼະ ຊ່ອຍແມ່ຍ່າ ໄພຍ່າຢູ່ບໍ່? ເປັນໄດສະ ຄືບໍ່ຊ່ອຍນະ ບໍ່ເປັນ ຮະ ເລື່ອງທີ່ວ່າເພິ່ນຊິຊື້ດິນໃຫ້ຢູ່ພີ້ບໍ່? ຍັງບໍ່ທັນໄດ້ວ່າຊິຊື້ ຈັກຊິໝ່ອງໃດ ໄດ້ຍິນເວົ້າເນາະ ໄດ້ຍິນແຕ່ຢູ່ເພິ່ນເວົ້າ ພໍສະແຫຼະລາວເວົ້າຢູ່ ຊື້ດິນໃຫ້ຢູ່ພີ້ ກັບຢູ່ນີ້ນະ ສຳລັບຄວາມຄິດເຈົ້າ ບໍ່ຈັກແລ້ວ ຢູ່ໃສກໍໄດ້ ຮະ ຢູ່ໃສກໍໄດ້ ຢູ່ໃສໄດ້ໝົດ ໂອ້ ບໍ່ຕ້ອງຊີຣຽສເນາະ ດີ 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 ຄືວ່າຈ່ອຍ ຈ່ອຍຢູ່ໄດ້ແຕ່ນຳ ຕອນນັ້ນໃຜຢູ່ຊະ ໃຫ້ພໍ່ແພດບໍ່? ຄັນເຈົ້າໄດ້ດິນໃໝ່ນີ້ ແມ່ນແລ້ວ ບໍ່ ຍັງພໍສະແຫຼະ ໄປຫາແຖວນີ້ແຫຼະ ພໍ່ແພດຊື່ໆ ຄຸຍກັນແລ້ວເດີ ສະຄຣິບນີ້ນະ ຊິຈົບຄລິບ ແລ້ວ ຍາວແລ້ວບໍ່? ເຂົ້າໃຈແລ້ວບໍ່ວະ? ກໍຈົບຄລິບ ເມື່ອຍແຮງ ຈົບຄລິບເດ້ ໄປຫຼາຍໝ່ອງແລ້ວບໍ່? ຮ້ອນແລ້ວ ຂ້ອຍຮ້ອນ ຂ້ອຍຊິໄປນັ່ງຢູ່ຮົ່ມວົງຖ້າ ເອົາຄຸຍກັນ ເນາະ ຂ້ອຍກໍຫາມານີ້ແຫຼະ ຂ້ອຍຊິຖ່າຍຕໍ່ ເນາະ ພີ່ນ້ອງ ຄລິບນີ້ກໍຊິຈົບສ່ຳນີ້ເດີ ສະບາຍດີ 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 ສະບາຍ ສະບາຍດີ ຈັກແລ້ວ ສະບາຍ ພີ່ນ້ອງ ປ່ອຍໃຫ້ທີມງານລົມກັນກ່ອນ ເຮົາອັນຮ້ອນ ພີ່ນ້ອງ ຊິອອກນອກກ່ອນ ມັນລົມ ມັນລົມບໍ່ຜ່ານ ໂອເຄເດີ ພີ່ນ້ອງເດີ ຄລິບນີ້ກະຊິຈົບພຽງສ່ຳນີ້ລະເນາະ ມາກັນສີ່ຄົນມື້ນີ້ ອໍ ໂຕ ມື້ນີ້ໜໍ່ໄມ້ນະ ພີ່ນ້ອງ ມີແຕ່ໜໍ່ໃຫຍ່ ມັນຊິແກງກັນແບບນີ້ ໂອ້ ໂຕ ເນາະ.